ມື້ນີ້ກໍພາກັນທັງຄອບຄົວມາງານກິລະມູດ ຫຼືວ່າງານກິນເບຍປະຈຳເມືອງອາເບນສແບກ. ຊິວ່າເປັນງານກິນເບຍອັນດຽວກໍບໍ່ແມ່ນເນາະ, ເຂົາເຈົ້າກໍມີຂາຍເຄື່ອງກິນ, ຂາຍເສື້ອຜ້າ, ຂາຍເຄື່ອງຫຼິ້ນເດັກນ້ອຍ ແລະ ເຄື່ອງໃຊ້ທົ່ວໄປ ຄືງານບຸນບ້ານເຮົາຫັ້ນແຫຼະ. ແລະ ຄົນສ່ວນຫຼາຍທີ່ມາເນາະ ເຂົາເຈົ້າກໍຊິນຸ່ງເຄື່ອງປະຈຳທ້ອງຖິ່ນເຂົາເຈົ້າເນາະ. ນີ້ກໍຈະແມ່ນຮ້ານຂາຍເບຍ. ພາກັນຍ່າງມາຮອດຮ້ານເຄບ ກໍຢາກຢູ່ໃດ໋ ແຕ່ວ່າມັນຍັງເຊົ້າໂພດ 9 ໂມງ 9 ໂມງເຄິ່ງ ກໍເລີຍພາກັນຍ່າງເລາະຕໍ່ເບິ່ງແຕ່ລະຮ້ານ. ອັນນີ້ມາຮອດຮ້ານຊັອກໂກແລັດ ລູກຂ້ອຍກໍຢາກກິນນີ້. ອັນນີ້ກໍຮ້ານຂາຍກະແລັມ ກໍຢາກຢູ່ ແຕ່ວ່າອົດໃຈລູກສາວພວມຕື່ນ. ອັນນີ້ນະ ອັນນີ້ແມ່ຢາກຫຼິ້ນຈັບຕົວກາຕູນ ແຕ່ວ່າກໍຈັບບໍ່ໄດ້ ເສຍເງິນລ້າໆ ພີ່ນ້ອງເອີຍ. ອັນນີ້ມາຮອດເຄື່ອງຫຼິ້ນເຂົາເຈົ້ານີ້ ວ່າອາຍຸ 3 ປີ ແຕ່ວ່າບໍ່ກ້າໃຫ້ລູກຂີ່. ນາງເອມິລີກໍຢາກຂີ່ຢູ່ ແຕ່ພໍ່ແມ່ ໂອ້ຍ ຍອມກ່ອນ ປີໜ້າກ່ອນຊະ. ຫົວໃຈຊິວາຍ ເບິ່ງມັນໝູນແມ ໝູນຂຶ້ນໝູນລົງຢູ່. ເຄື່ອງຫຼິ້ນຕາມທີ່ເຫັນເນາະ ສ່ວນຫຼາຍກໍຈະເປັນຕາຫວາດສຽວ ແຕ່ວ່າກໍບໍ່ເຂົ້າໃຈຄືກັນວ່າພໍ່ແມ່ບາງຄົນເຂົາເຈົ້າກໍໃຫ້ລູກເຂົາເຈົ້າຂີ່ເດ້. ແຕ່ວ່າເຮົານີ້ ຂໍໃຫ້ລູກໃຫຍ່ກ່ອນຊະເນາະ ຈັກ 2-3 ປີ. ກໍແມ່ນຢູ່ດອກວ່າບ້ານເຂົາເຈົ້າສ່ວນຫຼາຍເຂົາເຈົ້າຈະໃຫ້ລູກເຂົາເຈົ້າປະຈົນໄພ ລອງຮຽນຮູ້ສິ່ງຕ່າງໆ ແຕ່ວ່າພໍ່ແມ່ເຮົາກໍເນາະ ກໍເປັນຫ່ວງລູກຫັ້ນແຫຼະ ກໍຢາກຄຳນຶງເຖິງຄວາມປອດໄພເປັນຫຼັກວ່າຊັ້ນຊະ. ອັນນີ້ແຮ່ງຫວາດສຽວແກວ່ງໄປແກວ່ງມາ. ອັນນີ້ພາກັນມາເບິ່ງລົດຊິງ ວ່ານາງເອມິລີຊິມັກບໍ່ ແຕ່ວ່າເພິ່ນກໍວ່າບໍ່ຂີ່ວ່າຊັ້ນຊິ ກໍເລີຍວ່າຜ່ານ. ມາຮອດລໍ້ໝູນນີ້ແມ່ນຖືກໃຈເພິ່ນແຮງ ເດັກນ້ອຍກໍຫຼາຍແດ່ ກໍເລີຍຕ້ອງວ່າຕ້ອງໄດ້ຖ້າຄິວຍາວໜ້ອຍໜຶ່ງ. ສຸດທ້າຍກໍໄດ້ຂີ່ ນາງກໍດີໃຈ ບໍ່ຢາກລົງໄດ້ ແລ້ວກໍບໍ່ໄດ້ແນມເບິ່ງໜ້າແມ່ອີກ ຂັບຢ່າງດຽວພຸ້ນນະ. ເພິ່ນນະບໍ່ມີແນມເລີຍ. ນີ້ລະແມ່ນໃກ້ຊິຈົບແລ້ວ ເພິ່ນກະຊອກຫາແມ່ ແມ່ກະຢືນຖ່າຍວິດີໂອລູກຢູ່. ນີ້ກະແມ່ນຮ້ານເຄື່ອງຫຼິ້ນໃຫ້ເດັກນ້ອຍ ມັນກະຊິມີໂຍນປຸມເປົ້າ ແລ້ວກະໄດ້ອັນນ່າເຄື່ອງ ອັນນີ້ເຮົາກະພາກັນຍ່າງໄປຕໍ່ ໄປຊອກແນວກິນ ເພາະຫິວເຂົ້າ ເພາະຮອດຕອນທ່ຽງແຫຼະ ກໍເລີຍວ່າ ຊອກກິນເຂົ້າກ່ອນຊະ ແລ້ວກໍພາກັນມາເບິ່ງອັນຊິງຊ້າສະຫວັນນີ້. ໂອ້ ຄິດຮອດບຸນທາດຫຼວງຢູ່ບ້ານເຮົາ ມາເຫັນຊິງຊ້ານີ້ແລ້ວກໍໄດ້ ກໍຢາກຂີ່ຢູ່ໃດ໋ ແຕ່ວ່າບໍ່ໄຫວ ມັນຮ້ອນອີ່ຫຼີ ກໍເລີຍວ່າກິນເຂົ້າແລ້ວກໍກັບກ່ອນຊະ.